ຂໍກາບສະບາຍດີພີ່ໆນ້ອງໆທຸກໆທ່ານທຸກໆຄົນເນາະ. ມາພົບກັນຄືເກົ່າຄືເດີມທຸກທ່ານທຸກຄົນເນາະ ທາງຊ່ອງພູວອນບ້ານນາ. ມື້ນີ້ຊິພາທຸກຄົນມາຊົມບັນຍາກາດຢູ່ໃນດົງນີ້ທຸກຄົນ. ອັນນີ້ຄືດົງປ່າສະຫງວນເນາະ. ເອົາ ເລາະຊົມເບິ່ງບັນຍາກາດນຳກັນຕາມທາງທຸກຄົນ. ນີ້ທຸກຄົນ ຂະໜາດຍັງເວລາປະມານ 4 ໂມງຊ່ວງນີ້ ເຂົ້າມາໃນນີ້ລະຄືຄ່ຳຄືມືດໂລດທຸກຄົນ. ອັນນີ້ມັນເປັນດົງສະຫງວນຂອງບ້ານ ມີຢູ່ປະມານ 38 ເຮັກຕາ ຄວາມກວ້າງເນາະ. ຢູ່ໃນດົງອັນນີ້ມັນກໍອຸດົມສົມບູນໄດ໋ທຸກຄົນ ສັດສາວາສິ່ງຫຼາຍຊະນິດຢູ່ໃນນີ້ ເປັນຕົ້ນກະແມ່ນລີງ ລີງນີ້ ໂອ້ຍ ຫຼາຍແຫຼະ ລົງໄປເຮັດແຕ່ເຂົ້າແຕ່ນ້ຳຕາມໄຮ່ຕາມນາຄົນຊ່ວງນີ້ບໍ່ທຳມະດາ. ມີລີງແລະຍັງມີກະເຫາະກະແຕອີກທຸກຄົນ ກະເຫາະກະແຕ ແລ້ວກະປະເພດງູນີ້ກໍຊິມີທຸກຄົນ ງູໃຫຍ່ງູຫຍັງກໍຊິມີຢູ່. ດົງອັນນີ້ນະ ມັນບໍ່ແມ່ນດົງຫ້ອມເດ້ ດົງກວ້າງເດ້ທຸກຄົນ. ຕົ້ນໄມ້ນີ້ກໍຖືວ່າ ໂອ້ ຮົກ. ທຸກຄົນອາດຈະບໍ່ໄດ້ຍິນສຽງລີງໂຕນໄມ້ຢູ່ທາງໃນພຸ້ນ ແຕ່ພູວອນໄດ້ຍິນເດີທຸກຄົນເດີ. ມັນໂຕນຢູ່ທາງໃນພຸ້ນ ມັນບໍ່ມາໃກ້ທາງ. ຊ່ວງນີ້ກໍເປັນເວລາປະມານ 4 ໂມງກວ່າໆທຸກຄົນ. ພໍມາຮອດດົງແລ້ວມັນກໍຄ່ຳ ມັນກໍມືດ ເພາະມັນເປັນດົງນາ ດົງນາປ່າຕຶບເດ້. ຂ້ອຍກໍລຳພັງກໍຜູ້ດຽວກໍຢ້ານເຂົ້າມາໃນນີ້ ຍັງໄຄແຕ່ມີຄວາຍມານຳ ເອົາຄວາຍເມືອບ້ານທຸກຄົນ. ຄວາຍສອງໂຕນີ້ ຊິໃຫ້ທຸກຄົນເບິ່ງພາບບັນຍາກາດໄປນຳກັນທຸກຄົນ. ຖ້າວ່າເຫັນລີງເຫັນຫຍັງຜ່ານກ້ອງກໍເບິ່ງນຳກັນທຸກຄົນ. ນີ້ເປັນທາງແວະ ເຂົາເຈົ້າເຮົາໄປຫາເຄືອໄວ້ດອກໄວ້ດິນທຸກຄົນ. ຮັບຊົມບັນຍາກາດໄປນຳກັນທຸກຄົນ. ຢູ່ໃນດົງອັນນີ້ນະ ມັນເປັນຕາຢ້ານເດ້ທຸກຄົນເດ້. ດົງນາປ່າຕຶບທຸກຄົນ. ແຖວນີ້ມັນເຄີຍເຫັນລີງເດ້ທຸກຄົນ. ມັນເຄີຍມີລີງແຖວນີ້ ແລະໃຫ້ທຸກຄົນລອງສັງເກດເບິ່ງບັນຍາກາດນຳກັນ. ອັນນີ້ເອົາເປັນຈຸດເປັນຈຸດມາໃຫ້ທຸກຄົນເບິ່ງຊື່ເດີທຸກຄົນເດີ. ຄືວ່າບໍ່ໄດ້ເອົາທັງໝົດໃນການຍ່າງຜ່າດົງ ບໍ່ໄດ້ເອົາທັງໝົດ ເອົາເປັນຈຸດ ເອົາເປັນຫວ່າງ. ຄັນຖ້າວ່າເອົາໄປໝົດນີ້ຢູ່ປະມານ 10 ນາທີພຸ້ນເດ້ທຸກຄົນ ຍັງຊິວິດດົງນີ້ຍ່າງ. ອັນນີ້ເອົາເປັນຈຸດເປັນບ່ອນໄປ. ອັນນີ້ຄືຫວາຍຕະບອງທຸກຄົນ ມັນຊິກະຈາຍຢູ່ຕາມດົງອັນນີ້. ລີງກິນລີງຫຍັງແລ້ວມັນໄປຂີ້ໄປອັນນັ້ນ ແລ້ວມັນກະຈາຍໄປທົ່ວດົງ. ທີ່ຈິງບ່ອນມັນກໍມີເດ້ທຸກຄົນ ບ່ອນມັນແທ້ໆນັ້ນກໍຢູ່ທາງໃນພຸ້ນທຸກຄົນ. ໂອ້ຍ ມັນເປັນປ່າເຄືອ ມັນເປັນພົງເປັນພັນຢູ່.